ສະບາຍດີ, ມື້ນີ້ຂ້າພະເຈົ້າຈະມາລາຍງານວິຊາດາລາສາດ, ເຊິ່ງຫົວຂໍ້ແມ່ນ ໂຄງປະກອບສ້າງພາຍໃນຂອງໜ່ວຍໂລກ, ເຊິ່ງສອນໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍຂ້າພະເຈົ້າ ນາງນ້ອຍ ສອນດາວັນ. ເຊິ່ງຈະເປັນແນວໃດນັ້ນ ເຮົາມາຕິດຕາມນຳກັນເລີຍ. ຂໍ້ທີ 1 ໃຫຍ່ ໂລກ. ໂລກເປັນດາວເຄາະທີ່ຢູ່ຫ່າງຈາກດວງຕາເວັນເປັນອັນດັບທີສາມ, ເຊິ່ງຖັດຈາກດາວພຸດ ແລະ ດາວສຸກ. ດວງຕາເວັນໂຄຈອນໜຶ່ງຮອບ, ໂລກຈະປິ່ນອ້ອມແກນຕົວເອງປະມານ 366.26 ຮອບ. ໂລກມີດວງຈັນພຽງດວງດຽວທີ່ເປັນບໍລິວານ. ໂລກມີລັກສະນະເປັນວົງມົນ, ໂດຍມີພື້ນນ້ຳສາມສ່ວນ ຫຼື 71% ແລະ ມີພື້ນດິນໜຶ່ງສ່ວນ ຫຼື 29%. ແກນໂລກຈະອຽງ 23.5 ອົງສາ. ໂລກມີເສັ້ນຜ່າສູນກາງສະເລ່ຍ 12,742.02 ກິໂລແມັດ. ຕາມລວງຕັ້ງມີເສັ້ນຜ່າສູນກາງປະມານ 12,713.56 ກິໂລແມັດ. ຕາມລວງນອນມີເສັ້ນຜ່າສູນກາງປະມານ 12,756.28 ກິໂລແມັດ. ໄລຍະຫ່າງລະຫວ່າງດວງຕາເວັນຫາໂລກ ໄລຍະໄກສຸດປະມານ 152,100,000 ກິໂລແມັດ ແລະ ໄລຍະໃກ້ສຸດປະມານ 149,095,023 ກິໂລແມັດ. ສອງ ໂຄງປະກອບສ້າງພາຍໃນຂອງໜ່ວຍໂລກ. ໂຄງປະກອບສ້າງພາຍໃນຂອງໜ່ວຍໂລກແບ່ງອອກເປັນສາມຊັ້ນຄື ໜຶ່ງ ຊັ້ນເປືອກໂລກ, ສອງ ຊັ້ນເນື້ອໂລກ, ສາມ ຊັ້ນແກນໂລກ. ໜຶ່ງ ຊັ້ນເປືອກໂລກ. ຊັ້ນເປືອກໂລກເປັນພື້ນຜິວທີ່ປົກຄຸມໂລກ, ເຊິ່ງເປັນສ່ວນທີ່ບາງທີ່ສຸດ, ມີຄວາມໜາປະມານ 5 ຫາ 35 ກິໂລແມັດ. ຊັ້ນເປືອກໂລກແບ່ງອອກເປັນສອງຊັ້ນຄື ຊັ້ນເປືອກໂລກພາກພື້ນທະວີບ ແລະ ຊັ້ນເປືອກໂລກມະຫາສະໝຸດ. ຊັ້ນເປືອກໂລກພາກພື້ນທະວີບ ແມ່ນດິນທັງໝົດ, ປະກອບດ້ວຍທາດຊິລິຄອນ 6,527%, ອາລູມີນຽມ 25,235%. ສ່ວນໃຫຍ່ມີສີຈາງ ເອີ້ນວ່າຫີນໄຊອັດ, ໄດ້ແກ່ຫີນແກຣນິດ. ພື້ນນອກສຸດປະກອບດ້ວຍດິນ ແລະ ຫີນຕະກອນ, ມີຄວາມໜາແໜ້ນໜ້ອຍ. ຄວາມໜາແໜ້ນຊັ້ນເປືອກໂລກສ່ວນທະວີບໂດຍທົ່ວໄປ ປະມານ 30 ຫາ 40 ກິໂລແມັດ. ຊັ້ນເປືອກໂລກມະຫາສະໝຸດ ປົກຄຸມດ້ວຍນ້ຳ, ປະກອບມີຊິລິຄອນ 40,250%, ແມັກນີຊຽມ 50,260%, ມີຄວາມເຂັ້ມ ເອີ້ນວ່າຫີນໄຊມາ, ໄດ້ແກ່ຫີນບາຊອດ, ມີຄວາມເລິກຕັ້ງແຕ່ 5 ກິໂລແມັດ ຢູ່ໃຕ້ມະຫາສະໝຸດລົງໄປຮອດ 70 ກິໂລແມັດ. ສອງ ນ້ອຍ ຊັ້ນເນື້ອໂລກ ເປັນຂອງແຂງ, ຄວາມເລິກປະມານ 2,900 ກິໂລແມັດ, ນັບຈາກລຸ່ມສຸດຂອງເປືອກໂລກຮອດຕອນເທິງແກນໂລກ, ເປັນຫີນມືດຮ້ອນຈັດ, ມີທາດຊິລິຄອນ ແລະ ອາລູມີນຽມ. ຊັ້ນເນື້ອໂລກມີສາມຊັ້ນຄື ຊັ້ນເນື້ອໂລກສ່ວນເທິງ, ຊັ້ນຖານອັກຄະນີສາດ, ຊັ້ນເນື້ອໂລກສ່ວນລຸ່ມ. ຊັ້ນເນື້ອໂລກສ່ວນເທິງ ແມ່ນຫີນທີ່ເຢັນຕົວແລ້ວ, ມີຮອຍແຕກຕໍ່ເນື່ອງຈາກຄວາມແປະຊັ້ນເນື້ອໂລກສ່ວນເທິງກັບເປືອກໂລກຮ່ວມກັນ ເອີ້ນວ່າອັກຄະນີສາດ, ມີຄວາມໜາປະມານ 100 ກິໂລແມັດ ນັບຈາກພື້ນໂລກລົງໄປ. ຊັ້ນຖານອັກຄະນີສາດ ເລິກ 1,02,350 ກິໂລແມັດ, ເປັນຊັ້ນແມັກມາ ເຊິ່ງເປັນຫີນມືດຫຼອມ ຫຼື ຫຼອມລະລາຍ ໝູນວຽນພາຍໃນໂລກຢ່າງຊ້າໆ. ເນື້ອໂລກຊັ້ນລຸ່ມ ເລິກ 35,022,900 ກິໂລແມັດ, ເປັນຂອງແຂງຮ້ອນແຕ່ແໜ້ນ ແລະ ມືດ, ມີອຸນຫະພູມສູງປະມານ 225,024,500 ອົງສາເຊ. ສາມນ້ອຍ, ຊັ້ນແກນໂລກ. ຊັ້ນແກນໂລກຖັດຈາກເນື້ອໂລກຕັ້ງແຕ່ຄວາມໜາປະມານ 2,900 ກິໂລແມັດ ຮອດຈຸດສູນກາງ ມີຄວາມໜາປະມານ 6,370 ກິໂລແມັດ, ລະດັບຄວາມໜາປະມານ 2,900 ກິໂລແມັດ. ຄື້ນປະຖົມພູມ ແລະ ຄື້ນທຸຕິຍະພູມບໍ່ສາມາດເດີນທາງຜ່ານບໍລິເວນນີ້ໄດ້ ຍ້ອນເປັນບໍລິເວນຮອຍຕໍ່ລະຫວ່າງຊັ້ນເນື້ອໂລກ ແລະ ຊັ້ນແກນໂລກ. ຊັ້ນແກນໂລກມີສອງຊັ້ນຄື ແກນໂລກຊັ້ນນອກ ແລະ ແກນໂລກຊັ້ນໃນ. ແກນໂລກຊັ້ນນອກຢູ່ທີ່ຄວາມເລິກ 290,025,100 ກິໂລແມັດ, ເປັນຂອງແຫຼວ ຫຼື ວັດຖຸທີ່ມີລັກສະນະຄ້າຍຄືຂອງແຫຼວ, ປະກອບດ້ວຍສານແຫຼວຮ້ອນຂອງໂລຫະ ເຫຼັກ ແລະ ນິເກິນ, ສ່ວນໃຫຍ່ມີຄວາມຮ້ອນສູງ. ແກນໂລກຊັ້ນໃນຢູ່ທີ່ຄວາມເລິກ 150,026,370 ກິໂລແມັດ, ມີລັດສະໝີ 1,270 ກິໂລແມັດ, ເປັນວັດຖຸທີ່ແຂງ, ມີສ່ວນປະກອບຄືກັບແກນໂລກຊັ້ນນອກ, ແຕ່ຢູ່ໃນສະພາບແຂງ ເນື່ອງຈາກມີຄວາມດັນ ແລະ ອຸນຫະພູມສູງ, ອາດສູງຮອດ 6,000 ອົງສາເຊ. ເຈົ້າ, ມາຮອດນີ້ການລາຍງານຂອງຂ້າພະເຈົ້າກໍໄດ້ສິ້ນສຸດລົງ. ຫາກໝູ່ເພື່ອນ ຫຼືວ່າຜູ້ໃດບໍ່ເຂົ້າໃຈ ກໍສາມາດ ຫຼືວ່າມີຄວາມຄິດເຫັນ ກໍສາມາດຄິດເຫັນທາງດ້ານຄອມເມັນທາງດ້ານລຸ່ມນີ້ໄດ້ເລີຍເນາະ. ຂໍຂອບໃຈ.